ສະບາຍດີ, ຂ້າພະເຈົ້າຊື່ ອານິໄຊ ແກ້ວລາ, ເປັນຜູ້ກຳກັບຮູບເງົາ ແລະກໍເປັນ Managing Director ຂອງບໍລິສັດ Lao New Wave Cinema Productions. ການສຶກສາກໍແມ່ນ ອ້າຍມີໂອກາດໄດ້ຮຽນປະລິນຍາໂທດ້ານການສ້າງຮູບເງົາ ມາຈາກມະຫາວິທະຍາໄລຈຸລາລົງກອນທີ່ບາງກອກ. ກໍເປັນປະສົບການອັນດີທີ່ເຮັດໃຫ້ຕົວເອງຕັດສິນໃຈມາເປັນ filmmaker ເຕັມໂຕ, ເປັນອາຊີບເຕັມໂຕ. ວຽກຫຼັກໆກໍແມ່ນຜະລິດສາລະຄະດີໃຫ້ແກ່ອົງກອນສາກົນຕ່າງໆ, NGO ຕ່າງໆ ແລະກະນອກຈາກນັ້ນກໍຈະມີໂປຣເຈັກຮູບເງົາເປັນ feature film ຂອງຕົວເອງນຳ. ຜົນງານທີ່ຜ່ານມາ ປີ 2012 ກໍແມ່ນເລື່ອງປາຍທາງ ຫຼືວ່າ At the Horizon. ປີ 2014 ກໍເປັນໜຶ່ງໃນຜູ້ກຳກັບເລື່ອງຮັກນີ້ທີ່ວຽງຈັນ ເປັນປະເພດຮູບເງົາປະເພດ omnibus ຫຼາຍໆເລື່ອງລວມກັນ. ປີ 2016 ແມ່ນເລື່ອງນ້ອຍ Above It All ເປັນຮູບເງົາປະເພດທີ່ເຮົາເວົ້າເຖິງບັນຫາເລື່ອງຄວາມເທົ່າທຽມທາງເພດ ແລະກະບັນຫາເລື່ອງຂອງ LGBTQ+. ປີ 2019 ກໍແມ່ນຮູບເງົາປະເພດ rom-com romantic comedy ເລື່ອງ Expiration Date ຫຼືວ່າໄຂຂວັນ. ແລ້ວກໍໃນປີ 2025 ນີ້ກໍຈະໄດ້ເປີດກ້ອງຮູບເງົາເລື່ອງໃໝ່. ເຈົ້າ, ໃນງານສິລະປະການສ້າງຮູບເງົາສາລະຄະດີນີ້ ຜູ້ທີ່ສົນໃຈຢາກເປັນ filmmaker ສາຍສາລະຄະດີ ຈະໄດ້ມີໂອກາດໄດ້ພົບກັບ filmmaker ຕົວຈິງທີ່ມີປະສົບການຫຼາກຫຼາຍມາຈາກຕາມຕ່າງປະເທດ ເພື່ອມາສອນເຮົາແບບໜ້າຕໍ່ໜ້າເຊິ່ງກັນເລີຍເນາະ. ເພາະສະນັ້ນມັນກໍຈະເປັນໂອກາດອັນດີ ຖ້າໃຜທີ່ຄິດວ່າໂຕເອງເນີ້ຍຢາກສ້າງອາຊີບໃນສາຍງານນີ້ ກໍຈະເປັນໂອກາດອັນດີເລີຍທີ່ບໍ່ຢາກໃຫ້ພາດ. ສຳລັບນ້ອງໆໄວໜຸ່ມ ຕ້ອງລົງມືເຮັດເນາະ, ຕ້ອງລອງ, ຕ້ອງກ້າອອກຈາກ safe zone ໂຕເອງ. ຜູ້ໃດທີ່ເຄີຍມີປະສົບການແລ້ວ ຢາກອັບເກຣດໂຕເອງວ່າຊັ້ນຊະ ກໍຖືໂອກາດເນີ້ຍສະໝັກເຂົ້າມາ. ສ່ວນຜູ້ໃດທີ່ຍັງບໍ່ມີປະສົບການເລີຍ ກໍບໍ່ຕ້ອງຫ່ວງ ເພາະວ່າທາງຄະນະກຳມະການເພິ່ນຈະເລີ່ມຄັດຈາກໄອເດຍ ຄອນເຊັບເລື່ອງທີ່ເຮົາຢາກເຮັດເນີ້ຍສົ່ງເຂົ້າມາ. ສ່ວນແບັກກຣາວໃນການເຮັດເບສິກພື້ນຖານຕ່າງໆ ເຮົາກໍສາມາດມາຮຽນຮູ້ໃນງານນີ້ໄດ້ເນາະ. ເພາະສະນັ້ນ ລຸກຂຶ້ນມາແລ້ວກໍຕ້ອງລົງມືເຮັດເນາະ.